ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ສົມທົບກັບພາກສ່ວນກ່ຽວຂ້ອງ ລົງຕິດຕາມການອະນາໄມລວງຂອງນ້ຳ ພ້ອມທັງລົງແກ້ໄຂບັນຫາສະພາບນ້ຳຖ້ວມຂັງເຮືອນຂອງພໍ່ແມ່ປະຊາຊົນ ເນື່ອງຈາກມີຝົນຕົກໜັກໃນໄລຍະຜ່ານມາ. ໃນວັນທີ 22 ມິຖຸນາ 2025 ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ສົມທົບກັບບໍລິສັດຮັບເໝົາ, ຫ້ອງການໂຍທາທິການ ແລະ ຂົນສົ່ງເມືອງສີສັດຕະນາກ ແລະ ເມືອງໄຊເສດຖາ ພ້ອມດ້ວຍອຳນາດການປົກຄອງບ້ານ ລົງເຄື່ອນໄຫວຕິດຕາມແກ້ໄຂ ແລະ ອະນາໄມລວງຂອງນ້ຳຢູ່ສອງຈຸດຄື ເຂດບ້ານຮ່ອງແກ່, ບ້ານທາດຫຼວງໃຕ້, ເຂດອາຊຽນພາເລດ ເພື່ອເອົາຜັກຕົບ, ຂີ້ເຫຍື້ອທີ່ກີດຂວາງການໄຫຼຂອງນ້ຳອອກ ທີ່ເປັນສາເຫດເຮັດໃຫ້ນ້ຳຢູ່ຮ່ອງແກ່ເພີ່ມລະດັບສູງຂຶ້ນ ແລະ ໄດ້ເຮັດໃຫ້ນ້ຳຍູ້ກັບໄປຖ້ວມບາງບ່ອນຂອງຊຸມຊົນທີ່ເປັນພື້ນທີ່ຕ່ຳ. ສ່ວນຈຸດທີສອງ ແມ່ນເຂດບ້ານພູນສີນວນ, ບ້ານສະພັງໝໍ້, ເຂດທາງຄອນກຣີດລຽບແຄມຮ່ອງ, ເຊິ່ງຈຸດດັ່ງກ່າວນີ້ແມ່ນມີຄູກັນດິນຊົ່ວຄາວທີ່ສ້າງຂຶ້ນເພື່ອໄວ້ເປັນພື້ນທີ່ກໍ່ສ້າງຂອງໂຄງການບຳບັດນ້ຳເປື້ອນ, ກີດຂວາງການໄຫຼຂອງນ້ຳ. ທ່ານ ກໍລະກັນ ແສນບຸດຕະລາດ ຫົວໜ້າຂະແໜງທາງນ້ຳ, ຫົວໜ້າຄະນະຈັດຕັ້ງປະຕິບັດໂຄງການບຳບັດນ້ຳນະຄອນຫຼວງວຽງຈັນ ໃນນາມຂອງພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ໄດ້ລາຍງານວ່າ ເນື່ອງຈາກວ່າໃນຄ່ຳຄືນຂອງວັນທີ 20 ຫາ 21 ພຶດສະພາ 2025 ຜ່ານມາ ມີຝົນຕົກໜັກເປັນເວລາຫຼາຍຊົ່ວໂມງ ໄດ້ເຮັດໃຫ້ເກີດມີນ້ຳຖ້ວມຂັງ ໄຫຼສູ່ເຂົ້າເຮືອນຊານຂອງພໍ່ແມ່ປະຊາຊົນ, ໂດຍສະເພາະແມ່ນຢູ່ໜ່ວຍ 13 ບ້ານໂພນສີນວນ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ທີ່ຕິດພັນກັບໂຄງການບຳບັດນ້ຳ, ຈຶ່ງເຮັດໃຫ້ຊັບສິນຂອງປະຊາຊົນເສຍຫາຍ. ດັ່ງນັ້ນ, ທາງຄະນະກຳມະການໂຄງການໄດ້ລົງສົມທົບກັບບ້ານ ແລະ ພໍ່ແມ່ປະຊາຊົນ ເພື່ອເກັບກຳຂໍ້ມູນຄວາມເສຍຫາຍ ປະກອບມີຫົກຄອບຄົວ, ແປດຫຼັງຄາເຮືອນ, ເຊິ່ງເຮັດໃຫ້ເຄື່ອງໃຊ້ໃນຄົວເຮືອນຈຳນວນໜຶ່ງເສຍຫາຍ. ຕໍ່ກັບສະພາບທີ່ເກີດຂຶ້ນ, ປັດຈຸບັນທາງບໍລິສັດທີ່ປຶກສາທີ່ຕິດຕາມດ້ານບັນຫາສິ່ງແວດລ້ອມສັງຄົມ ໄດ້ເກັບກຳຂໍ້ມູນລະອຽດ ແລະ ຈະໄດ້ໃຫ້ຄະນະກຳມະການໄກ່ເກ່ຍໂຄງການ, ອຳນາດການປົກຄອງບ້ານ, ບໍລິສັດຮັບເໝົາກໍ່ສ້າງ ເພື່ອຮ່ວມກັນແກ້ໄຂບັນຫາໃຫ້ກັບພໍ່ແມ່ປະຊາຊົນໃຫ້ສຳເລັດພາຍໃນອາທິດນີ້. ດັ່ງນັ້ນ, ທາງພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ຈຶ່ງໄດ້ສົມທົບກັບພາກສ່ວນກ່ຽວຂ້ອງລົງແກ້ໄຂ ດ້ວຍການມ້າງຄູກັນດິນຊົ່ວຄາວຂອງໂຄງການອອກ ເພື່ອເປີດແລວນ້ຳໃຫ້ກວ້າງຂຶ້ນ, ພ້ອມທັງອະນາໄມຫຍ້າ, ຕະກອນ ແລະ ຂີ້ເຫຍື້ອໃນຮ່ອງນ້ຳ ເພື່ອໃຫ້ນ້ຳໄຫຼສະດວກດີຂຶ້ນ. ການອະນາໄມລວງຮ່ອງນ້ຳໃນຄັ້ງນີ້ ຄາດວ່າຈະເປັນສ່ວນໜຶ່ງໃນການແກ້ໄຂບັນເທົາທຸກຄວາມເລັ່ງຮ້ອນຂອງພໍ່ແມ່ປະຊາຊົນໄປກ່ອນ. ພ້ອມນີ້, ທ່ານຍັງໄດ້ຮຽກຮ້ອງໃຫ້ກັບພໍ່ແມ່ປະຊາຊົນ, ໂດຍສະເພາະຜູ້ທີ່ມີເຮືອນຢູ່ບ່ອນຕ່ຳ, ໃກ້ແຄມຄອງ, ແຄມຮ່ອງນ້ຳ, ໃຫ້ມີສະຕິໃນເວລາມີຝົນຕົກໜັກ, ໃຫ້ເກັບມ້ຽນເຄື່ອງຂອງຂຶ້ນຢູ່ບ່ອນສູງ ເພື່ອຫຼີກລ່ຽງຄວາມເສຍຫາຍທີ່ອາດຈະເກີດຂຶ້ນ, ເປັນເຈົ້າການໃນການຖິ້ມຂີ້ເຫຍື້ອ ແລະ ອະນາໄມຮ່ອງລະບາຍແຄມທາງ ໃຫ້ເຂດຊຸມຊົນ ເພື່ອບໍ່ໃຫ້ກາຍເປັນສິ່ງກີດຂວາງການໄຫຼຂອງນ້ຳ ແລະ ພ້ອມກັນນັ້ນກໍບໍ່ໃຫ້ຖົມດິນ, ປຸກສ້າງກວມເອົາແລວຮ່ອງນ້ຳໄຫຼ.